ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວທ້າຍອາທິດຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນອາທິດຂອງວັນທີ 22 ກຸມພາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍ ຄຳຫຼ້າ ຄັນທະວົງ. ທ່ານຜູ້ຊົມ, ຂ່າວທ້າຍອາທິດໃນມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ໂດຍສະເພາະບັນຍາກາດຂອງບັນດາປະຊາຊົນບັນດາເຜົ່າອອກໄປໃຊ້ສິດຂອງຕົນຢູ່ຕາມຈຸດໜ່ວຍເລືອກຕັ້ງຂອງຕົນເອງ. ທ່ານຜູ້ຊົມ, ທຳອິດນີ້ໄປທີ່ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ແລະ ພັນລະຍາ ໄດ້ເຂົ້າຮ່ວມພິທີເປີດหีບປ່ອນບັດເລືອກຕັ້ງ ພ້ອມກັບໄປໃຊ້ສິດປ່ອນບັດເລືອກຕັ້ງ ໃນສະຖານະປະຊາຊົນລາວຜູ້ໜຶ່ງ ທີ່ຢູ່ຈຸດບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕອນເຊົ້າວັນທີ 22 ກຸມພາ 2026 ທີ່ບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ພ້ອມດ້ວຍພັນລະຍາ ທ່ານ ປ້ານາລີ ສີສຸລິດ ໄດ້ເຂົ້າຮ່ວມພິທີເປີດหีບປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ທີ່ຈຸດບ້ານທ່າພະລານໄຊ ໂດຍມີທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ແລະ ພໍ່ແມ່ປະຊາຊົນພາຍໃນບ້ານໃຫ້ການຕ້ອນຮັບ. ສະເພາະຈຸດໜ່ວຍປ່ອນບັດທີ່ບ້ານທ່າພະລານໄຊ ແມ່ນໄດ້ແບ່ງອອກເປັນສອງໜ່ວຍເລືອກຕັ້ງ, ມີຜູ້ມີສິດປ່ອນບັດ 1,315 ຄົນ, ຍິງ 757 ຄົນ. ທ່ານ ພູວົງ ທຳມະວອນ ນາຍບ້ານບ້ານທ່າພະລານໄຊ ໄດ້ລາຍງານໃຫ້ຮູ້ວ່າ ນັບຕັ້ງແຕ່ເຊົ້າມືດເປັນຕົ້ນມາ ໄດ້ມີປະຊາຊົນມາລໍຖ້າກ່ອນຮອດພິທີເປີດหีບບັດຢ່າງເປັນທາງການ ດ້ວຍບັນຍາກາດທີ່ຟົດຟື້ນ. ປະຊາຊົນຜູ້ທີ່ມີອາຍຸ 18 ປີ ຖືວ່າຕື່ນໂຕດີ ມາເປັນແໜ້ນໜາຫັ້ນແຫຼະເນາະ, ຖືວ່າເປັນຈຳນວນຫຼວງຫຼາຍມາໃຊ້ສິດນຳພວກເຮົານີ້ ກໍດີໃຈອັນນີ້ນະ. ແລະ ອັນສອງ ອັນພິເສດກວ່ານັ້ນກໍຄືຢູ່ຈຸດເລືອກຕັ້ງຫ້ອງການບ້ານທ່າພະລານໄຊເຮົານີ້ເປັນໜ່ວຍ 27 ນີ້ ພິເສດກໍແມ່ນມີການນຳຂັ້ນສູງ ກໍຄືທ່ານເລຂາທິການໃຫຍ່ ເພິ່ນມາໃຊ້ສິດນຳເຮົານີ້, ອັນນີ້ເປັນຈຸດດີ. ອາທິດທີ່ແລ້ວຈົນມາເຖິງມື້ປ່ອນບັດເລືອກຕັ້ງນີ້ ພວກເຮົານີ້ຄວາມພ້ອມນີ້ພ້ອມ 100% ເນາະ. ກໍຄືເວົ້າລະກັນ ຄວາມພ້ອມມີຫຍັງແດ່? ຄວາມພ້ອມມັນກໍຕ້ອງມີສະຖານທີ່ງາມ, ຕົບແຕ່ງງາມ, ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ພ້ອມປ້ອງກັນໄດ້ດີ, ບໍ່ມີປາກົດການຫຍໍ້ທໍ້ວ່າຊັ້ນສາ. ສຳລັບເມືອງສີສັດຕະນາກປະກອບມີ 37 ບ້ານ, ມີ 77 ໜ່ວຍເລືອກຕັ້ງ, ມີພົນລະເມືອງທັງໝົດ 69,234 ຄົນ, ເປັນຍິງ 34,338 ຄົນ, ມີຜູ້ມີສິດປ່ອນບັດເລືອກຕັ້ງຕົວຈິງ 51,882 ຄົນ, ເປັນຍິງ 26,283 ຄົນ. ໃນນີ້ໜ່ວຍເລືອກຕັ້ງບ້ານມີ 62 ໜ່ວຍເລືອກຕັ້ງ, ມີພົນລະເມືອງທັງໝົດ 58,926 ຄົນ, ຍິງ 30,199 ຄົນ, ຜູ້ມີສິດປ່ອນບັດເລືອກຕັ້ງ 41,408 ຄົນ, ເປັນຍິງ 23,049 ຄົນ ແລະ ມີໜ່ວຍເລືອກຕັ້ງເຄື່ອນທີ່ສີ່ໜ່ວຍເລືອກຕັ້ງ, ກໍລະນີຜູ້ມີສິດເລືອກຕັ້ງບໍ່ສາມາດມາໄດ້. ເມືອງສີສັດຕະນາກຂອງເຮົາກໍມີ 77 ໜ່ວຍເລືອກຕັ້ງ, ພິເສດໃນຫັ້ນກໍມີສີ່ໜ່ວຍເລືອກຕັ້ງມີການເຄື່ອນທີ່ເນາະ. ໃນການເຄື່ອນທີ່ພວກເຮົາເນັ້ນໃສ່ຜູ້ເຖົ້າຜູ້ແກ່ທີ່ມາບໍ່ໄດ້, ຄົນເຈັບທີ່ນອນຢູ່ໂຮງໝໍ. ປັດຈຸບັນນີ້ໂຮງໝໍເມືອງສີສັດຕະນາກຂອງເຮົາກໍຂັ້ນສູນກາງກໍຖືວ່າມີຫຼາຍແຫ່ງເນາະ, ນັບແຕ່ໂຮງໝໍມະໂຫສົດ, ໂຮງໝໍ 103, ໂຮງໝໍເສດຖາທິລາດ, ຖືວ່າພວກເຮົາກໍໄດ້ເນັ້ນໃສ່ເຖິງຈຸດນັ້ນ, ແລ້ວກໍໂຮງໝໍ 5 ເມສາ ພວກເຮົາກໍໄດ້ເນັ້ນໃສ່ທາງນັ້ນ ເປັນຕົ້ນແມ່ນຜູ້ຄົນເຈັບ ແລະ ພໍ່ແມ່ພີ່ນ້ອງທີ່ມາເຝົ້າຄົນເຈັບຫັ້ນແຫຼະ ທີ່ບໍ່ສາມາດໄປປ່ອນສະຖານທີ່ຕ່າງໆ ຢູ່ໃນໜ່ວຍປ່ອນບັດຂອງບ້ານເພິ່ນຫັ້ນເນາະ, ພວກເຮົາກໍໄດ້ເນັ້ນຕົວນັ້ນ. ໃນໜ່ວຍເຄື່ອນທີ່ພວກເຮົາສີ່ໜ່ວຍຄືແບບນັ້ນເນາະ. ພວກເຮົາຮັບປະກັນ ພວກເຮົາກໍໄດ້ຮັບປະກັນວ່າບໍ່ມີໃຫ້ເກີດເຫດຮ້າຍຕ່າງໆເກີດຂຶ້ນຢູ່ໃນໜ່ວຍປ່ອນບັດ ເປັນຕົ້ນແມ່ນປາກົດການຫຍໍ້ທໍ້ຕ່າງໆເນາະ. ພວກເຮົາກໍຮັບປະກັນໄດ້ວ່າໃຫ້ມີຄວາມສະຫງົບປອດໄພ 100% ເນາະ, ໃຫ້ພໍ່ແມ່ປະຊາຊົນໄດ້ມີຄວາມເບີກບານມ່ວນຊື່ນໃນການປະກອບສ່ວນໃນການປ່ອນບັດໃນຄັ້ງນີ້ເນາະ, ໃຫ້ໄປມາສະດວກສະບາຍ. ເພາະວ່າອ້າຍນ້ອງກອງກຳລັງພວກເຮົາກໍໄດ້ ແຕ່ລະຈຸດພວກເຮົາກໍໄດ້ຮັບປະກັນໄດ້ວ່າໃຫ້ມີຄວາມສະດວກສະບາຍໃນການໃຫ້ພໍ່ແມ່ປະຊາຊົນເຂົ້າມາໃຊ້ສິດຂອງຕົນຢ່າງເຕັມທີ່ເນາະເຈົ້າ. ພໍ່ແມ່ປະຊາຊົນບັນດາເຜົ່າຜູ້ມີສິດປ່ອນບັດເລືອກຕັ້ງຊາວນະຄອນຫຼວງວຽງຈັນ ເວົ້າລວມເວົ້າສະເພາະກໍຄືປະຊາຊົນພາຍໃນບ້ານທ່າພະລານໄຊ ເມືອງສີສັດຕະນາກ ແມ່ນໄດ້ພ້ອມກັນອອກມາໃຊ້ສິດດ້ວຍບັນຍາກາດທີ່ຟົດຟື້ນ. ມື້ນີ້ຮູ້ສຶກດີໃຈທີ່ໄດ້ມາໃຊ້ສິດເລືອກຕັ້ງສະມາຊິກສະພາຊຸດທີ 10 ຢູ່ທີ່ບ້ານທ່າພະລານໄຊເນາະ. ຄິດວ່າເຮົາຜູ້ໜຶ່ງທີ່ໄດ້ມີໂອກາດທີ່ໃຊ້ສິດຫັ້ນນະ ມັນກໍໜ້າຈະມີທີ່ວ່າເພິ່ນຈະນຳພາປະຊາຊົນໃຫ້ມີປະເທດຊາດເຮົາຈະເລີນຮຸ່ງເຮືອງໄດ້ເນາະ. ເຊີນຊວນປະຊາຊົນເນາະ ປະຊາຊົນບັນດາເຜົ່າເນາະ ໃຫ້ມາໃຊ້ສິດໃຊ້ສຽງໃນການເລືອກຕັ້ງຄັ້ງນີ້ເນາະ. ພົນລະເມືອງລາວກໍມີຄວາມຮູ້ສຶກພາກພູມໃຈ ທີ່ໄດ້ມາໃຊ້ສິດປະຊາທິປະໄຕເພື່ອເລືອກຜູ້ແທນເນາະ ປະຊາຊົນ ເພື່ອມານຳພາປະເທດຊາດໃຫ້ຈະເລີນກ້າວໜ້າ. ເອົາ ມື້ນີ້ຂໍເຊີນຊວນເດີເນາະ ພົນລະເມືອງລາວເນາະ ຜູ້ທີ່ມີອາຍຸ 18 ປີຂຶ້ນໄປ ສາມາດມີສິດເນາະ ໃຊ້ສິດໃຊ້ສຽງຂອງຕົນເອງ ໃຫ້ມັນຖືກໃຈ ຖືກຕາມເປົ້າໝາຍຂອງຕົນເອງເນາະ ຜູ້ທີ່ມີຄວາມຮູ້ຄວາມສາມາດ ເພື່ອມານຳພາປະເທດຊາດ ບ້ານເມືອງປະເທດເຮົາເນາະ. ການເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເປັນສິດ ແລະ ໜ້າທີ່ຂອງປະຊາຊົນລາວບັນດາເຜົ່າ ຕາມລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພົນລະເມືອງລາວຜູ້ມີອາຍຸ 18 ປີຂຶ້ນໄປ ມີສິດປ່ອນບັດເລືອກຕັ້ງ. ສະນັ້ນ, ການນຳໃຊ້ສິດ ແລະ ໜ້າທີ່ສຳຄັນໃນການມີສ່ວນຮ່ວມຂອງປະຊາຊົນເຂົ້າໃນການຄຸ້ມຄອງບໍລິຫານລັດ ເພື່ອເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນລັດປະຊາທິປະໄຕປະຊາຊົນ.